ຍດີອີກເດີຈ້າພີ່ນ້ອງ ສະບາຍດີຄືເກົ່າຄືເດີມຈ້າພີ່ນ້ອງ ສະບາຍດີອີກຮອບສອງຈ້າ. ນ້ຳຍັງບໍ່ໄດ້ອາບເລີຍພີ່ນ້ອງເອີຍ ເຮັດຢູ່ເຮັດກິນແລ້ວຈັ່ງຊິໄປຫາອາບ. ມີຫຍັງຍັງມີອີກເດ້ ຂະໜົມອົມ ຍັງມີອີກຫຼາຍໆ. ບໍ່ຮູ້ ເຫັນແລ້ວຈົກຈົງດາ. ໜຶ້ງເຂົ້າແລ້ວ ແລ້ວເຮົາກໍມາເຮັດກິນ ປີ້ງໄກ່ ແລ້ວກະປີ້ງໝູຍໍໃຫ້ນ້ອງພອນຈ້າພີ່ນ້ອງ. ຢ່າປີ້ງ ຢ່າເຮັດຈັ່ງຊັ້ນ. ປີ້ງມັນຈັ່ງແຊບ. ເຮັດຫຍັງຫັ້ນນະ? ໂອ້ຍ ຢ່າໄປເຮັດ ຢ່າໄປເຮັດ ປີ້ງຍາກ ຢ່າ. ໂອ້ຍ ບັດນີ້ລະຊິໄດ້ຕີຫົວກັນເດີພີ່ນ້ອງເອີຍ. ມັນຊິໄປໃສ່ຈັ່ງໃດແບບນັ້ນນະ? ມັນຈະນອນມັນກະຕົກ. ໂອ້ຍ ຈັ່ງນັ້ນກະກິນພາຍມືດອກແບບນີ້ນະ. ບັກງານກໍພໍ. ນີ້ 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 ຊິໄປ ຊິໄປ. ເອີ ໄປພັກຜ້າຫົ່ມກ່ອນ ພັກຜ່ອນກ່ອນ. ເອີ ຊິໄປ ໄປໃສກໍໄປໂລດ. ພັກຜ່ອນກ່ອນນີ້ເດີ. ເຮັດໄດ້ກໍເຮັດໂລດ. ມາຢູ່ໃກ້ກັນແລ້ວກໍສໍ້ກັນພີ່ນ້ອງ. ຈັກໜ້ອຍກໍເລວກັນ ຈັກໜ້ອຍກໍຕີກັນກັບນ້ອງພອນ. ຢູ່ນຳກັນບໍ່ໄດ້ໄດ້ດົນໄດ໋ພີ່ນ້ອງ. ນ້ອງໄມ້ແຮງບໍ່ນະມັກ ຍັກໆແງກໆ. ເພິ່ນມາສໍ້ຫຼາຍ ແຕ່ນ້ອງໄມ້ເອົາຟ້າມືໃຫ້ເພິ່ນກິນແຫຼະ. ນ້ອງໄມ້ຢູ່ນຳກັນກັບນ້ອງພອນ ບໍ່ໄດ້ຢູ່ໄດ້ດົນເດ້ພີ່ນ້ອງເອີຍ. ຊັ້ນນ້ອງພອນກໍຕິດນ້ອງໄມ້ແລ້ວ ຢູ່ຊັ້ນຊິຢູ່ແຕ່ນຳປ້າບໍ? ຢູ່ນຳກັນບໍ່ໄດ້ໄດ້ດົນເດ້ ນ້ອງໄມ້ຟ້າມືເຮັດໂລດ. ມື້ນີ້ຊິກິນກາແຟເດ້ພີ່ນ້ອງ ອາກາດດີ ພໍດີວ່າຝົນຕົກ ຝົນຕົກອາກາດດີ ກໍເລີຍຈະດື່ມກາແຟສັກໜ້ອຍວ່າຊັ້ນ. ນົມກາມະລິເບິດແລ້ວບໍ່ແຊບພີ່ນ້ອງ. ນ້ອງໄມ້ກິນແຕ່ເກົ່າ ນ້ອງໄມ້ ຮະ? ໝູຍໍກັບໄກ່ກິນ. ມັນສຸກພຸ້ນແລ້ວເຮີ້ຍ. ເອີ ກິນກາເຟນຳບໍ? ຂົມ. ແຕ່ເກົ່າໃສ່ນົມກາມະລິຢູ່ເນາະ ນົມກາມະລິເບິດ ບໍ່ໄດ້ໄປຊື້. ຂົມ. ຂົມຫັ້ນແຫຼະ. ໃສ່ນົມກາມະລິມັນຄືຈະເປັນຫວານ. ຍັງບໍ່ທັນໄດ້ສາກ ແມ່ຍັງສາກອັນນັ້ນກ່ອນ ແມ່ຍັງສາກ. ໂອ້ຍ ແມງວັນກໍມາຈັບຫົວດັງຫົວຕາ. ຕາຢູ່. ຂົມບາດນີ້ ກິນແຕ່ເກົ່ານະໃສ່ນົມພີ່ນ້ອງເອີຍ ນ້ອງໄມ້ນະ ແຕ່ເກົ່ານ້ອງໄມ້ໃສ່ນົມ ມັນກໍແຊບຕົວເນາະ. ອັນນີ້ມັນກໍແຊບຢູ່ ແຕ່ວ່າມັນກໍຍັງມີລົດຊາດຂົມຫັ້ນເດ້ພີ່ນ້ອງ ເພາະວ່າກິນແຕ່ເກົ່ານ້ອງໄມ້ເພີ່ມນົມ ເພີ່ມຄວາມກົມກ່ອມວ່າຊັ້ນພີ່ນ້ອງ. ດົນໆກິນເທື່ອໜຶ່ງພີ່ນ້ອງເອີຍ ບໍ່ໄດ້ກິນທຸກມື້ດອກ. ດົນໆນ້ອງໄມ້ກິນເທື່ອໜຶ່ງ ກິນກໍຕ້ອງໃສ່ນົມ. ຕອນນີ້ນົມເບິດ. ໂອ້ຍ ຢາກຊິກັດກິນແມງວັນນີ້ເດ້ພີ່ນ້ອງ. ມີຕົວໜຶ່ງຈັກມາແຕ່ໃສນີ້ນະ. ຄັນຢູ່ໃກ້ຄອກໝູແຮງແມງວັນຫຼາຍພີ່ນ້ອງເອີຍ. ຍັງໄຄແຕ່ບໍ່ມີຄອກໝູ ຄອກໝູຢູ່ທົ່ງ. ມັນຊິມັກຢູ່ນຳຄອກໝູພີ່ນ້ອງເອີຍ ແມງວັນຫຼາຍ. ຕອນນັ້ນຈັກໄປງານຢູ່ໃສ ໄປງານຮ້ອງເພງນີ້ແຫຼະພີ່ນ້ອງ ໃກ້ຄອກໝູ ອອກມາຈົນບໍ່ໄດ້ກິນເຂົ້າເບິດມື້ ກິນບໍ່ໄດ້. ກິ່ນຫອມມາກວ່າຊັ້ນ ກິ່ນໂຊຍຢູ່ເບິດມື້ເບິດເວັນພີ່ນ້ອງເອີຍ. ກິ່ນຂີ້ໝູ ອອກມາຈົນບໍ່ໄດ້ກິນເຂົ້າກິນນ້ຳເບິດມື້ເບິດເວັນ ຈົນທ້າວເລີກພີ່ນ້ອງເອີຍ ຈົນຊິເປັນອັນອື່ນ ຮ້ອນທ້ອງ. ຕື່ນມາແລ້ວກໍບໍ່ໄດ້ອາບນ້ຳພີ່ນ້ອງ ນ້ອງມາຍຕ້ອງເຮັດກິນ ໜຶ້ງເຂົ້າເຮັດກິນແລ້ວລຽບຮ້ອຍ ນ້ອງມາຍຈັ່ງໄປອາບນ້ຳ ແລ້ວ ວກໍໄປຫາຫຍິບເຄື່ອງເຂົ້າວຽກເຂົ້າງານພີ່ນ້ອງ. ຕື່ນມາບໍ່ໄດ້ທັນອາບນ້ຳ ເຮົາແລ້ວວຽກແລ້ວງານ ວຽກເຮືອນວຽກຊານ ເຮົາຈັ່ງໄປອາບພີ່ນ້ອງເອີຍ ອາບທີດຽວແລ້ວກໍເຂົ້າວຽກຕໍ່. ກິນກາແຟຍາມໃດທ່ຽວເຂົ້າຫ້ອງນ້ຳເບິດມື້ ແຕ່ວ່າຄຶດຢາກກິນແລ້ວກໍກິນພີ່ນ້ອງ. ກິນໄປກິນມາມັນກໍແຊບ ແຕ່ວ່ານ້ອງມາຍກິນຍາມໃດນ້ອງມາຍໃສ່ນົມ ນີ້ມັນກໍເລີຍບໍ່ຢາກກົມກ່ອມປານໃດພີ່ນ້ອງ. ເພງກໍບໍ່ໄດ້ ທ່ອງບໍ່ໄດ້ ອັນນັ້ນດູແລ້ວກໍຢາກລືມພີ່ນ້ອງ. ບໍ່ໄດ້ຮ້ອງດົນແລ້ວກໍລືມເພງກໍໄດ້. ມື້ນີ້ນ້ອງມາຍຊິນອນໄດ້ບໍ່ເນາະ? ກິນກາແຟເບິດຊອງ ແຕ່ເກົ່ານອນບໍ່ໄດ້ເດ້ພີ່ນ້ອງເອີຍ ກິນກາແຟແລ້ວນອນບໍ່ໄດ້. ອະລ່ອຍມາກເລີຍ. ແຊບ. ກິນແລ້ວກໍອີ່ມ. ຝົນນີ້ກໍຕົກຢູ່ເບິດມື້ ເຊົາເຖາະ ໄປຫາຊື້ແປ້ງມາເຮັດຂະໜົມກິນເນາະພີ່ນ້ອງ. ເຂົ້າກັບບັນຍາກາດ ບັນຍາກາດແບບນີ້ເຮົາກໍຕ້ອງກິນ ມີແຕ່ກິນ. ໂອ້ຍ ເບິ່ງແດ່ ນ້ອງພອນເພິ່ນມາຫັນ ມັນກໍປີ້ງຍາກແລ້ວວ່າ ບາດນີ້ຊິບໍ່ໃຫ້ຮ້າຍກັນແນວໃດພີ່ນ້ອງ. ຮ້າຍແລ້ວກໍປົບເດ້ ປົບເຂົ້າໃນພຸ້ນເດ້ ພຸ້ນແຫຼະ ເຂົ້າໄປຮ້ອງເພງນຳພໍ່ພຸ້ນແຫຼະບາດນີ້ ບໍ່ຮ້າຍເພື່ອນ. ໝູຍໍເພິ່ນ ມາກິນ ມາກິນນ້ອງພອນ ຕ້ອງປີ້ງກອບໆເຫຼືອງໆ. ກິນກາແຟລະອີ່ມເດ້ພີ່ນ້ອງ ບາດນີ້ອີ່ມແລ້ວ. ໄປຕິດນ້ຳໜັກອີກເດ້ພີ່ນ້ອງເອີຍ ຄ່ຳວານນີ້ ເຂົາເຈົ້າທວງວ່າອ້ວນ ແລ້ວກໍໄປຕິດນ້ຳໜັກອີກ ນ້ຳໜັກຂຶ້ນອີກແລ້ວພີ່ນ້ອງ ວ່າແຕ່ນ້ຳໜັກເຈົ້າຂອງລົງ ຕິດຕອນນະ 55 ບັດນີ້ 56 ເຄິ່ງພີ່ນ້ອງເອີຍ ຂຶ້ນມາໂລເຄິ່ງອີກແລ້ວພີ່ນ້ອງ ຕອນນະກຳລັງລົງ. ຢາກໄປທາງໃດພີ່ນ້ອງເອີຍ ຝົນຕົກ ຕື່ນມາໜຶ້ງເຂົ້າ ເຮັດກິນ ກິນເຂົ້າ ກໍເລີຍອ້ວນຂຶ້ນອີກແລ້ວພີ່ນ້ອງ ນ້ຳໜັກກໍເລີຍຂຶ້ນຕະຫຼອດ ຂຶ້ນໜ້າຕະຫຼອດພີ່ນ້ອງເອີຍ ຂຶ້ນໄປ ມັນຊິຂຶ້ນໄປຮອດໃສເນາະພີ່ນ້ອງ ຄົນນ້ອຍໆໜຶ່ງ ມັນຊິຂຶ້ນໄປທາງໃດ ມີແຕ່ເຕ້ຍລົງ ເຕ້ຍລົງພີ່ນ້ອງ. ກູນເຕ້ຍວ່າຊັ້ນ ຕະກູນເຕ້ຍ ຕະກູນນັ້ນນ້ອຍເນາະພີ່ນ້ອງ ມີແຕ່ຜູ້ເຕ້ຍໆ ອ້ວນເທົ່າໃດແຮ່ງເຕ້ຍລົງ ເຕ້ຍລົງ ເຕ້ຍລົງເລື້ອຍໆ ພີ່ນ້ອງເອີຍ ບໍ່ມີສູງ ບໍ່ມີສູງຈັກເທື່ອ. ຄືຊິຕົກເບິດມື້ຝົນມັນ ມືດຕຶບຢູ່ດຽວນີ້ນະ ຄ່ຳຢູ່ຕະຫຼອດ ຈັ່ງຊີ້ແຫຼະມັນຈັ່ງນອນລືມຕື່ນພີ່ນ້ອງເອີຍ ຮູ້ເມື່ອມາຍາມໃດກໍມືດ ຮູ້ເມື່ອມາຍາມໃດກໍມືດ ມັນກໍເລີຍນອນລືມຕື່ນ ບໍ່ແມ່ນແນວອື່ນໃດ ມືດຝົນ ມັນຄ່ຳຕະຫຼອດ. ປີ້ງແຫ້ງໆ ໃຫ້ເພິ່ນກອບໆ ພີ່ນ້ອງເອີຍ. ມີແຕ່ສັ່ງໃຫ້ແມ່ທອດ ຢາກທອດພີ່ນ້ອງເອີຍ ທອດຕະຫຼອດ ກິນແຕ່ມັນຕະຫຼອດ. ໂອເຄຈ້າພີ່ນ້ອງ ມາຮອດນີ້ກໍຕ້ອງມາຂໍຈົບຄລິບຊະກ່ອນເດີ ຖ້າພໍ້ກັນໃໝ່ຄລິບໜ້າອີກພີ່ນ້ອງຈ້າ. ກ້ອງກໍໄດ້ແຕ່ມຸມດຽວນີ້ແຫຼະພີ່ນ້ອງເອີຍ ຝົນຕົກ ບໍ່ໄດ້ໄປຖ່າຍອັນຫຼາຍມຸມໃຫ້ພີ່ໃຫ້ນ້ອງເບິ່ງ ມີແຕ່ມຸມເຂົ້າຄົວນີ້ແຫຼະ ມຸມດຽວພີ່ນ້ອງເອີຍ. ຖ້າພໍ້ກັນໃໝ່ຄລິບໜ້າຈ້າ.